ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ. ພໍ້ກັນຍາມສວຍໆເນາະ ພາລູກກັບເມຍມາທ່ຽວງານພະທາດໂພນ ແລ້ວກໍມີແມ່ໄກ່ນ້ອຍນະ ສີ່ຄົນພີ່ນ້ອງມາ. ແມ່ຄ້າເຊົ່າຂາຍຫຼາຍອີ່ຫຼີພີ່ນ້ອງ ບຸນໃຫຍ່ເນາະ ຂອງຢູ່ເມືອງໄຊບົວທອງເຮົາມື້ນີ້ ພະທາດໂພນ. ເສື້ອຜ້າ ຜົນລະໄມ້ພີ່ນ້ອງຫຼາຍອີ່ຫຼີ. ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕ 110,000 ເດີ ເສື້ອຕາກະໂຫຼ ສາມໂຕ 100,000 ກໍມີເດີ ເລເດີ ເລເດີ ລາຄາ 35 ສາມໂຕ 100,000 ເດີ ລາຄາຕາມປ້າຍເດີ ເລເດີ ເລເດີ ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕ 100,000 ເດີ ເສື້ອຕາກະໂຫຼເດີ ລາຄາຕາມປ້າຍເດີ ເລເດີ ເລເດີ ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕ 100,000 ເດີ ເສື້ອຕາກະໂຫຼ ສາມໂຕ 100,000 ກໍມີເດີ ເລເດີ ເລເດີ ລາຄາ 35 ສາມໂຕ 100,000 ເດີ ລາຄາຕາມປ້າຍເດີ ເລເດີ ເລເດີ ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕ 100,000 ເດີ ເສື້ອຕາກະໂຫຼ ສາມໂຕ 100,000 ກໍມີເດີ ເລເດີ ເລເດີ ລາຄາ 35 ສາມໂຕ 100,000. ລູກສາວຊື້ເຄສໂທລະສັບເດີ ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕ 100,000 ເດີ ເສື້ອຕາກະໂຫຼ ສາມໂຕ 100,000 ກໍມີເດີ ເລເດີ ເລເດີ ໂຕໜຶ່ງ 35 ສາມໂຕ 100,000 ເດີ ເສື້ອຕາກະໂຫຼ ສາມໂຕ 100,000 ກໍມີເດີ ເລເດີ ເລເດີ ລາຄາ 35 ສາມໂຕ 100,000 ເດີ ລາຄາຕາມປ້າຍເດີ. ບ້ານນາພອງ ຄົນຫຼາຍອີ່ຫຼີ ແມ່ຜຸຍ ບ້ານນາພອງຕິວ ມາຮອດມາເຖິງແລ້ວ ສາທຸ. ຄົນຫຼາຍອີ່ຫຼີເນາະພີ່ນ້ອງເອີຍ. ທ່ານຈຸດນີ້ໃຫ້ແກ້ວຫຼັງລົງມືເດີ ໃຫ້ມັນລືທັງແດດ ໃຫ້ໄດ້ແຫວນເປັນພອຍ ກາກຳຄຸນດຳ ກຳມືໄປໃຫ້ເປັນແບງ ແບນມືມາໃຫ້ໄດ້ແກ້ວໃສ ຮ້ອງໆ ຢູ່ນຳຂ້າງນຳແອວ ລ້ວນແຕ່ປ້ອຍອອຍຕ້ອຍ ສາຍສອຍໃຫ້ທໍ່ແຂນເດີ. ສາທຸ. ແມ່ໃຫຍ່ລາວຈະໄດ້ຍິ້ມມາໂລດ. ແມ່ອອກສິມ ບ້ານໂຄກໃຫຍ່ ຊາວບ້ານ ບໍ່ຕ້ອງຫອບ ຈະຂຶ້ນຢູ່ ເຂົາຊິຢືນຖ້າຢູ່ນີ້ ເຈົ້າຂຶ້ນໂລດ ກໍແຂນ ສາທຸ ແລ້ວບູຊາ ເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໄປຢາກຄ້າມາຢາກຂອງ ເງິນທອງຫາງ່າຍ ແມ່ນເພິ່ນຄ້າເພິ່ນຂາຍ ທັງກຳໄລກໍໃຫ້ໄດ້ ເງິນໃຊ້ໃຫ້ອັ່ງຄົງເດີ ສາທຸ. ມັນຄືບໍ່ຖືມາ ແມ່ອອກ ອອມ ບ້ານເລົ່າສຸລິຍາ ຂຶ້ນແລ້ວ ແຊງກໍຂຶ້ນມາຍັງເດ້. ໂອ້ຍ ຄົນຫຼາຍອີ່ຫຼີເນາະ ມາກຳລັງມາກາບເນາະ ຂໍພອນ. ພາກັນເດີນທາງກັບແລ້ວພີ່ນ້ອງ ບັດນີ້ເມື່ອຍເລາະແລ້ວ. ເດ້ນີ້ 100 ນີ້ ລູກສາວຢາກນ້ຳອ້ອຍ ພາລູກສາວມາຊື້ນ້ຳອ້ອຍ. ປີ້ງໄກ່ມາກິນ ປີ້ງໄກ່ຕາຫາບໍ່? ກິນຫຍັງຊະ? ໂອ້ ບໍ່ຢາກ ຊື້ໂລດ. ໂອ້ ແດດ ແດດ ແດດແຮມເລີຍພີ່ນ້ອງ. ຊິເມືອແລ້ວນະ. ທຳງານໄປເອົາທາງ. ສະບາຍດີ ງານບຸນປະເພນີທາດໂຜນປະຈຳປີ ຄ.ສ. 2026 ຊິພາກັນເມືອແລ້ວພີ່ນ້ອງ ບາດນີ້ພາກັນກັບແລ້ວ ເມື່ອຍທ່ຽວແລ້ວ ກັບເມືອເຮືອນເມືອຊານເຮົາ ຮ້ອນກໍຮ້ອນ. ໄປ ນັກທ່ອງທ່ຽວຫຼາຍອີ່ຫຼີພີ່ນ້ອງ ປາດໂທ້ ແມ່ຄ້າຊາວຂາຍກໍຫຼາຍ ນັກທ່ອງທ່ຽວກໍຫຼາຍ. ຫົວລົມອອກແລ້ວພີ່ນ້ອງ ລົມຊິມາແລ້ວ. ຮະ ໝູຫັນເຂົາເຈົ້າມາຍຳ ປີ້ງໝູ. ເອົາລະ ຄືຢາກເປັນລົມເປັນຫຍັງມາແທ້ໃດວະ? ຝົນຢາກຕົກໃນລົມຊະນາມີ. ມັນຄືມືດແທ້ນີ້. ມືດແນ່ນອນຊື່ໆ ເຈົ້າກໍບໍ່ລີ້ຍາກອີ່ຫຼີຫຼໍ. ໂອ້ຍ ມຶງບໍ່ລີ້ຂຶ້ນ. ໄປ ໄປ ທາງນອກກໍມີ. ລົດທົວຍັງບໍ່ກັບຢູ່ໃດ. ໂອ້ ຄົນຫຼາຍອີ່ຫຼີພີ່ນ້ອງເອີຍ. ເລື່ອງແນ່ຍັງຫຼັ່ງເຂົ້າມາ. ທີ່ນີ້ລານຈອດລົດເຕັມເບິດ ແຖວເດີ່ນພີ່ນ້ອງເອີຍ. ຜູ້ເມືອຜູ້ມາ ເຕັມລົດ ເຕັມລົດ. ມ່ວນບໍ່ລະ? ຮະ? ມ່ວນຫຼືເມື່ອຍ? ໝົດຢູ່ຈັກແສນນີ້ລະ? ຊິພາກັນເມືອແລ້ວບາດນີ້ ແມ່ເພິ່ນຍັງລົງໄປຊື້ເຄື່ອງ ຊື້ແນວກິນເມືອຝາກເຈ້ດຳ ປະລຸງແມ່. ພາລູກສາວມາທ່ຽວຢູ່ແຕ່ເຮືອນ ທ່ຽວກາງເວັນພີ່ນ້ອງ ຫາເບິ່ງຂອງ ບຸນຮອດຍອດກ້ຽວໄດ້ຈຶ່ງມາ ໄດ້ກາບພະທາດໂພນນີ້ພີ່ນ້ອງເອີຍ. ບຸນບໍ່ມີ ບໍ່ໄດ້ຮອດ ບໍ່ໄດ້ມາໄດ໋. ຖືວ່າເປັນແຫຼ່ງສັກສິດເນາະ ຂອງອັນເມືອງໄຊພູທອງຂອງເຮົາ. ມາສີ່ຄົນ ເຈ້ດຳເຝົ້າສວນ ຫາກເມື່ອຍເພຍພີ່ນ້ອງເອີຍ. ເພຍ ມັນແດດແດ່ ແດດໆ ອ້າວໆ ເປັນແນວໃດ? ແລ້ວກະເຄື່ອງແມ່ຄ້າຊາວຂາຍກະຫຼາຍ ແລ້ວກະຄົນມາທ່ຽວງານກະຫຼາຍອີ່ຫຼີ. ຊື້ຂອງລະວັ່ນໆ ຢູ່. ທາງເມືອເຮົາ ຜູ້ເມືອຜູ້ມານີ້ນະ. ຖ້າວ່າມາຄ່ຳນະ ຫ້ວຍ ເພື່ອຮອດນະພີ່ນ້ອງ ເດິກເຕີບເດ້ ລົດມັນຕິດ ມັນຊິຕິດມາແຕ່ພຸ້ນ.